ໂອເຄ ກໍສະບາຍດີເນາະ. ມື້ນີ້ເຮົາກໍຊິມາເທຣດຄືເກົ່າເນາະ. ມື້ນີ້ເຮົາກໍຢູ່ໃນກະດານ BX Trade ນັ້ນເອງເນາະ. ໂອເຄເນາະ ບໍ່ເວົ້າຫຼາຍເນາະ ເຮົາກໍມາຕີແນວຕ້ານໄປກ່ອນເລີຍ. ມາເບິ່ງເນາະ ອາດຈະຢູ່ທະລຸຈຸດນີ້ໄດ້ເນາະ. ໂອເຄເນາະ ຕີແນວຕ້ານກ່ອນ ໄດ້ຮັບແນວຕ້ານກ່ອນເນາະ. ໂອເຄ ແລ້ວຈຸດນີ້ເນາະ ໄອ້ຕົວນີ້ຈະເປັນແນວຮັບເນາະ. ມາເບິ່ງກັນ ອໍເດີນີ້ເນາະ ອໍເດີນີ້ໄປຢູ່ທີ່ 1.14 ມາ ອໍເດີນີ້ ຕາມທີ່ສັງເກດແລ້ວ ຂາຍລົງມາເລີຍ. ມາ ຕັດສິນໃຈຂາຍບາດໜຶ່ງເນາະ ເພາະວ່າມັນຢູ່ໃນເທຣນຂາລົງເນາະ ເລີຍຕັດສິນໃຈຂາຍມາ. ມາເບິ່ງກັນວ່າມັນຊິແມ່ນຕາມທີ່ເຮົາເວົ້າບໍ່. ເປົ້າໄດ້ກໍຄື 15 ຫຼຽນເນາະ ເປົ້າເສຍກໍຄືສາມໄມ້ເນາະ ສາມໄມ້ກໍຊິ ເຮົາຈະເດີນຢູ່ທີ່ 1248 124 ເອີຍ 124 ເນາະ 124 ເນາະ ກໍຄືສາມໄມ້ເນາະ. ເປົ້າໄດ້ກໍຄືຢູ່ທີ່ 15 ຫຼຽນເນາະ ຖ້າໄດ້ເຖິງ 15 ຫຼຽນເຮົາຈະຢຸດເນາະ. ໂອເຄ ຖືວ່າວິນເນາະ ໄມ້ແລກຂອງເຮົາເນາະ. ມາຕໍ່ກັນອີກຕໍ່ໜຶ່ງເນາະ. ໂອເຄເນາະ ໄມ້ນີ້ກໍຊິໄປຢູ່ທີ່ 1.22. ໂອເຄ ໄມ້ນີ້ຂາຍຕໍ່ເລີຍເນາະ ຖືວ່າເປັນໂລ່ງໆເນາະ. ຖ້າຂຶ້ນໄດ້ກໍບໍ່ເປັນຫຍັງເນາະ. ອັນນີ້ຂາຍຕໍ່ເລີຍ ມາເບິ່ງ ຈັ່ງໃດ ຈັ່ງໃດ ຈຸດນີ້ເນາະ ຊິລົງມາຕາມທີ່ເຮົາວິເຄາະບໍ່ເນາະ ເພາະວ່ານີ້ມັນເປັນຂາລົງເນາະ. ລົງມາໄດ້ເນາະ ໂອເຄເນາະ ກະມາເບິ່ງຊ່ວງທ້າຍເນາະ ວ່າຊິດີດບໍ່ ບໍ່ດີດເນາະ. ໂອເຄ ວິນງາມໆເນາະ 13 ມາແລ້ວ. ໂອເຄ ໄປຕໍ່ເນາະທຸກຄົນ 3.8 ໂອເຄ ຕອນນີ້ກະມາຕໍ່ຢູ່ທີ່ BTC ເນາະ. ຈຸດນີ້ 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 ຂຶ້ນໄປ ໂອເຄ ຂາຍອີກບາດໜຶ່ງເນາະ ຂາຍອີກບາດໜຶ່ງເນາະ. ເປັນຫຍັງຈັ່ງຂາຍເນາະ ເພາະຈຸດນີ້ມັນກະມີການເທຂາຍລົງມາເນາະ ກໍເລີຍຕັດສິນໃຈຂາຍແລ້ວ ບວກກັບຂາລົງເນາະ. ມາເບິ່ງເນາະວ່າຊິລົງໄດ້ບໍ່ເນາະ. ຖ້າວິນໄມ້ນີ້ກໍຄືວ່າຕາມເປົ້າເນາະ ຖ້າບໍ່ວິນກະບໍ່ເປັນຫຍັງເນາະ. ມີໂອກາດຢູ່ສອງໄມ້ເນາະ. ໂອເຄ ຕອນນີ້ກຳລັງຊິທຸບເນາະ. ມາເບິ່ງ 5 4 ທຸບລົງມາແລ້ວ. ໂອເຄ ສວຍ ບໍ່ທັນຮອດເນາະ ຕອນນີ້ກໍຍັງບໍ່ທັນຮອດເນາະ. ໄປຕໍ່ເນາະ ໄມ້ນີ້ຈະໄປຢູ່ທີ່ 1.69 ເນາະ. ຖ້າບວກໄມ້ນີ້ກໍຖືວ່າກຳໄລງາມໆ. ໂອເຄ ຍັງບໍ່ທັນໄດ້ຮອດຈຸດນີ້ຈັກເທື່ອເນາະ. ໄມ້ນີ້ຂໍຂາຍບາດໜຶ່ງເນາະ ເຊິ່ງມັນຢູ່ເທຣນຂາລົງເນາະ ກໍເລີຍຕັດສິນໃຈຂາຍ. ໂອເຄ ເຮົາບໍ່ສວນເນາະ. ລົງມາງາມໆເລີຍ ງາມໆເລີຍ. ມາເບິ່ງ ມາເບິ່ງ ຈັ່ງໃດ ວິນບໍ່ ຈັ່ງໃດ ວ່າຈັ່ງໃດ ວ່າຈັ່ງໃດ. ສວຍ ກໍຄືວ່າຕາມເປົ້າເນາະ ເກີນໜຶ່ງເປົ້າ 1 ຫຼຽນເນາະ ກະໂອເຄເນາະ ກະຊິຢຸດນະ ກະຊິມີປະມານນີ້ເນາະ.